ນ້ອງສາວເພິ່ນຢາກມາຢ້ຽມຢາມເດ້. ເຊີນ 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 ເຊີນ. ໂອ້ຍ ມີແຕ່ຜູ້ງາມໆ ເບິ່ງຕົວຈິງໃກ້ໆແຮງງາມ. ແມ່ນ ເປັນຈັ່ງໃດ? ແມ່ນບໍ່? ເພິ່ນມາອໍເດີ ເພິ່ນຊິວ່າຊິຢາກກິນກາເຟບໍ່ ຫຼືວ່າຢາກກິນນ້ຳເຢັນໆ ຊິເອົາແນວໃດເນາະ? ຖາມເບິ່ງ ຖາມເບິ່ງ. ອ້າຍສີຄູນ ຂ້ອຍມາແຕ່ເຊົ້າ ເຈົ້າບໍ່ຖາມຂ້ອຍຈັກຄຳ. ບໍ່ຖາມແຕ່ຄົນເກົ່ານະ ບໍ່ຖາມ ຖາມແຕ່ຄົນໃໝ່ໆ ໜ້າໃສໆ ເພິ່ນເຂົ້າມາ. ເປັນນິໄສຂອງອ້າຍສີຄູນ. ຄົນເກົ່າກໍໃສຢູ່ ແຕ່ວ່າເຮົາຖາມທັກທາຍວ່ານ້ອງນົງເພິ່ນມາໃໝ່ ມາຢ້ຽມຮ້ານກາເຟເຮົາມື້ນີ້ ເພິ່ນຢາກກິນຫຍັງ? ຢາກກິນຫຍັງ? ຢາກກິນກາເຟບໍ່ ຫຼືຢາກກິນນ້ຳລານ? ຢາກກິນຫຍັງ? ມັນມີແຕ່ສອງຢ່າງ. ເອີ ມີແຕ່ສອງຢ່າງ ທ້າຍກໍໄດ້ກິນສອງຢ່າງ. ນ້ຳດື່ມບໍ່? ເຈົ້າ ດຽວຈະເສີບໃຫ້ເດີ. ກາເຟບໍ່ເອົາ? ໂອ້ຍ ຄືແບບ ຄືວ່າສະຫງຽມກຽມຄົມ. ເອີ ຢາກວ່າເຮົາຫັ້ນເນາະ. ເອີ ນີ້ ໂອ້ຍ ພຸ້ນນະ ພຸ້ນນະ. ຂ້ອຍນັ່ງແຕ່ເຊົ້າຫັ້ນນະ ຍັງບໍ່ໄດ້ນ້ຳກິນເນາະ. ນ້ຳດື່ມກໍບໍ່ໄດ້ ກາເຟກໍໄດ້ແຕ່ ກາເຟກໍເຮັດເອງ. ໃຈເຢັນ ໃຈເຢັນ ເອົາ ເອົາໃຫ້ພິເສດຊັ້ນນະ. ໂອ້ ຂອບໃຈເດີ ໂອ້ ໄດ້ກິນນ້ຳແລ້ວມື້ນີ້. ງາມຄືກັບຂ້ອຍບໍ່? ຢາກຊູຊີຢູ່. ເອີ ໃຄແດ່ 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 ອັນ ບໍ່ໄດ້ເວົ້າໃຫ້ກັນຫັ້ນນະ. ແມ່ນບໍ່? ບໍ່ ຢາກຊູຊີຢູ່ ຄັນເວົ້າແຕ່ 10 ປີຫຼັງ. ແມ່ນໆ ບໍ່ ແຕ່ຄາວລຸ້ນ 2007 ນີ້ກໍ ລາວກໍບໍ່ແມ່ນທຳມະດາ. ເກືອບ 20 ປີ. ແລ້ວດຽວນີ້ເດເປັນຈັ່ງໃດ? ດຽວນີ້ກໍຍັງງາມໆຢູ່ຄືເກົ່າ. ເອີ ໃຄແດ່ຊັ້ນນະ ໃຄແດ່ ຢູ່ເປັນຢູ່ເນາະ. ຢູ່ເປັນຢູ່. ເອີ ຢູ່ເປັນຢູ່. ລາວຢ້ານບໍ່ໄດ້ກິນກາເຟ. ຢ້ານບໍ່ໄດ້ກິນກາເຟ. ດຽວມາສະບາຍດີນ້ອງ ສະບາຍດີນ້ອງ ສະບາຍດີ. ເອີ ມີແຕ່ຜູ້ຈົບໆງາມໆເນາະ. ຍົກ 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 ຍົກ. ແຟນລາຍການ ມີຍົກອີກບັດນີ້. ກ່ອນອື່ນດຽວໃຫ້ນ້ອງໆແຕ່ລະຄົນເນາະ ໄດ້ແນະນຳໂຕໃຫ້ທ່ານຜູ້ຊົມໄດ້ຮູ້ຈັກກັນກ່ອນເນາະ. ເອີ ເລີ່ມແນະນຳຊື່ ແລ້ວກະຕຳແໜ່ງຂອງຕົວເອງກ່ອນ. ເລີ່ມຈາກທາງຝັ່ງນີ້ເລີຍ. ໂດຍ ສະບາຍດີ ວິນລາ ອຸລະດີ ສີຈະເລີນ ຮອງອັນດັບ 1 ມິສທູຣິຊຶມລາວ 2025. ສະບາຍດີ ລັກກີ້ ວັນເພັງ ນະວະລາດ ຮອງອັນດັບ 2 ມິສທູຣິຊຶມລາວ 2025. ສະບາຍດີ ມິກ ລັດສະໝີ ສີທອງຈັນ ຮອງອັນດັບ 3 ມິສທູຣິຊຶມລາວ 2025. ເຈົ້າ ເນາະ ແລະນີ້ກໍຄືຄະນະທີມງານນ້ອງນາງສາວ ມິສທູຣິຊຶມລາວ 2025 ນັ້ນເອງ ຊຶ່ງວ່າ ກະແມ່ນນາງສາວທ່ອງທ່ຽວລາວ. ແມ່ນ ຫາກໍປະກວດໃນເດືອນກໍລະກົດທີ່ຜ່ານມາເນາະ ກໍຄືເດືອນ 7 ເນາະ ກໍຖືໄດ້ວ່າກະຫຼາຍເດືອນພໍສົມຄວນ. ຍັບຍ້າຍນ້ອງໜ້ອຍໜຶ່ງກ່ອນເດີ ເພາະວ່າຢ້ານອ້າຍແກ້ວບໍ່ ຄືວ່າຢາກມາຕິດໜ້ອຍໜຶ່ງ. ເອີ ຍັບໄກແລ້ວແກ້ວເອີຍ ເຈົ້າກໍໄດ້. ເອີ ກ່ອນອື່ນຕ້ອງຖາມນ້ອງໆກ່ອນ ກ່ອນເຮົາຊິມາປະກວດ ເຮົາມີການຕຽມໂຕຫຍັງແດ່? ຫຼັງຈາກທີ່ວ່າເພິ່ນປະກາດມາປຶບ ໂອ້ຍ ຮັບສະໝັກນ້ອງນາງສາວທ່ອງທ່ຽວລາວ ຈັ່ງຊີ້ນະ ແຕ່ລະຄົນຕຽມຕົວຈັ່ງໃດ? ໂດຍ ດຽວນ້ອງກ່ອນ. ໂດຍ ອັນ ຄືການຍ່າງ ການຕອບຄຳຖາມ ຫຼືວ່າການເວົ້າ ແລ້ວກະເຂົ້າສັງຄົມຕ່າງໆເນາະ. ໂຕນີ້ນີ້ ຄິດວ່າ ສຳລັບນ້ອງເດີ ຄິດວ່າບໍ່ແມ່ນທຸກຄົນທີ່ຈະມີທັກສະໂຕນີ້. ໂດຍ ເຊິ່ງໂຕນີ້ເຮົາກໍຕ້ອງໄດ້ຊ້ອມ ແລ້ວກໍຝຶກ. ເຊິ່ງຫຼັກໆຂອງນ້ອງເລີຍກໍຄື ຕ້ອງໄດ້ຝຶກທາງດ້ານຈິດໃຈ ເພາະວ່າເຮົາຕ້ອງໄດ້ຮັບແຮງກົດດັນຕ່າງໆ. ແມ່ນ ເຊິ່ງເຊື່ອວ່າທຸກຄົນເນາະ ມັນຈະມີວູບໜຶ່ງທີ່ວ່າ ໂອ້ຍ ເມື່ອຍແລ້ວ ທໍ້ແລ້ວ ແມ່ນບໍ່? ແມ່ນ ເຊິ່ງອັນນີ້ນະສຳຄັນແຮງ. ໝາຍເຖິງວ່າສຳຄັນສຸດກໍຄືເລື່ອງຂອງກຽມຈິດກຽມໃຈເລີຍເນາະ. ແມ່ນ ເອີ ນອກຈາກວ່າແບບ ຕ້ອງມີຄວາມອົດທົນ ຄວາມຮູ້ຮອບໂຕແລ້ວ ຕ້ອງແບບກຽມໃຈມານຳ ເພາະວ່າຫຼາຍຄົນຫຼາຍແຂວງຕ້ອງໄດ້ມາຢູ່ຮ່ວມກັນເດ້. ແມ່ນ ເນາະ ທາງນ້ອງເດ? ໂດຍຂອງລັກກີ້ເນາະ ກໍຈະເປັນໃນເລື່ອງຂອງການກຽມໃນເລື່ອງຂອງສຸຂະພາບຮ່າງກາຍ ແລະກະການຕຽມໃນທັກສະການສື່ສານຄືກັນເນາະ ເພາະວ່າ ໂດຍ ຖ້າແປວ່າ ເພາະວ່າດ້ວຍຄວາມທີ່ເຮົາຮູ້ເລີຍວ່າກອງປະກວດຂອງນາງສາວທ່ອງທ່ຽວລາວເນາະ ກິດຈະກຳເຮົາອັດແໜ້ນຢູ່ແລ້ວ. ຕ້ອງຂໍເລົ່າກ່ອນວ່າ ກ່ອນທີ່ຈະມາສະໝັກເນາະ ເຮົາກໍຍັງຄິດລັງເລຢູ່ໄດ໋ວ່າ ເຮົາຊິສະໝັກດີບໍ່ ວ່າເຮົາຊິແບບ ອຸ້ຍ ສະໝັກໄປແລ້ວຊິເປັນຈັ່ງໃດ ເພາະວ່າແຕ່ລະຄົນເຮົາຮູ້ເລີຍວ່າມີແຕ່ແບບ ໂອ້ໂຫ ແຕ່ລະຄົນງາມໆ ແລ້ວແບບຄົນອໍດິຊັນກໍຫຼາຍອີກ. ປີນີ້ແບບມີແຕ່ຄົນທີ່ແບບມີຄວາມສາມາດມາ ທັງແບບໜ້າຕາຄວາມສາມາດມາເລີຍ ແລ້ວກໍແບບຕອນເຫັນປະກາດແລ້ວແບບ ໂອ້ໂຫ ແບບເປັນໂອກາດ ເປັນໂອກາດ ແລ້ວກໍໄປເຫັນທາງຜູ້ອຳນວຍການຂອງກອງມິສທູຣິຊຶມລາວ ເພິ່ນໃຫ້ສຳພາດເນາະວ່າ ຖ້າເຈົ້າບໍ່ແບບເຮັດມັນໃນປີນີ້ນະ ແລ້ວເຈົ້າຊິໄດ້ໃນປີໃດ? ແບບ you can do it ອີ່ຫຍັງໄປເລີຍ ປະມານນີ້. ແມ່ນ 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 ແມ່ນ. ແລ້ວເພິ່ນຍັງມີການໃຫ້ສຳພາດອີກວ່າ ນະເວທີນີ້ເພິ່ນບໍ່ໄດ້ເອົາແຕ່ເລື່ອງຂອງຄວາມງາມຢ່າງດຽວ ຄວາມສາມາດ ແລ້ວກະການພັດທະນາການຂອງນາງສາວເອງກະຄືກັນ. ໂດຍ ແມ່ນ ກີ້ກໍເລີຍຕ້ອງໄດ້ຕຽມໃນເລື່ອງຂອງຮ່າງກາຍເນາະ ບໍ່ວ່າຈະເປັນເລື່ອງສຸຂະພາບ ແລ້ວກະທັກສະການເວົ້າ ເພາະວ່າເຮົາຮູ້ສຶກວ່າເຮົາເປັນຄົນທີ່ເວົ້າໄປເລື້ອຍ ເວົ້າໄປເລື້ອຍແດ່ ເວົ້າອັນບໍ່ເຂົ້າໃຈແດ່ບາງທີ. ໂດຍ ກໍເລີຍຕ້ອງໄດ້ຕຽມໂຕນະເລື່ອງນີ້ເປັນພິເສດ. ໂດຍ ແຕ່ກໍຖືວ່າເຮັດຜົນງານອອກມາໄດ້ດີເລີຍເນາະ. ເອີ ກໍສົມກັບເພິ່ນກຽມຈິດກຽມໃຈກຽມໂຕວ່າຊັ້ນຊະ. ແມ່ນ ນ້ອງເອ ສຳລັບຕົວນ້ອງເອງແມ່ນ ກຽມໃນເລື່ອງຂອງການເວົ້າເນາະ ເພາະວ່າຍັງເວົ້າບໍ່ຄ່ອຍເກັ່ງປານໃດ ແລ້ວກະ ໂດຍ ອີກຢ່າງກະອາຍຸຍັງນ້ອຍຊີ້ ແລ້ວກະບໍ່ຄ່ອຍມີປະສົບການ ກະໄປຫາປະສົບການຈາກລຸ້ນເອື້ອຍຂອງ 2024 ຊີ້ ແລ້ວກະກຽມການຍ່າງ ການເວົ້າ ເຈົ້າ ເຮັດວຽກບ້ານຫຼາຍແຮງ. ຍິ້ມລ້າໆກໍໄດ້. ຍິ້ມລ້າໆກໍງາມແລ້ວເນາະ. ຍິ້ມລ້າໆກໍກິນໃຈແລ້ວນະ ເພິ່ນວ່າເນາະ. ຫຼັງຈາກທີ່ວ່າພວກນ້ອງໄດ້ຕຳແໜ່ງແລ້ວ ແບບວ່າພວກນ້ອງໄດ້ແບບວ່າໄດ້ໄປແນະນຳສະຖານທີ່ທ່ອງທ່ຽວ ຫຼືວ່າກິດຈະກຳອີ່ຫຍັງອີກບໍ່? ໂດຍ. ໂອ້ ຫຼາຍແຮງ. ຫຼັງຈາກທີ່ໄດ້ຮັບຕຳແໜ່ງ ແລະ ໄດ້ຮັບໜ້າທີ່ແລ້ວເນາະ ໜຶ່ງເລີຍຄືທາງກອງເພິ່ນກໍມີແຄມເປນ ມີໂປຣເຈັກອີ່ຫຍັງມາຫຼາກຫຼາຍເລີຍເນາະ ໃນການທ່ອງທ່ຽວ. ແນ່ນອນວ່າຂຶ້ນຊື່ວ່ານາງສາວທ່ອງທ່ຽວລາວເຮົາເນາະ ເຮົາຕ້ອງແນະນຳ ໂດຍ ສະຖານທີ່ທ່ອງທ່ຽວຢູ່ແລ້ວ. ຫຼັກໆເລີຍຄືຕອນນີ້ກໍຈະເປັນໃນເລື່ອງຂອງແຄມເປນ 18 ແຂວງ 18 ເລື່ອງລາວຂອງທາງກອງນາງສາວທ່ອງທ່ຽວລາວເຮົາເນາະ ທີ່ຢາກໃຫ້ທຸກຄົນໄດ້ຕິດຕາມກັນເນາະ. ກໍຄືທີ່ເຮົາເຫັນຜົນງານທີ່ຜ່ານມາເນາະ ກໍຈະມີເປັນດີດີເນາະ ນາງສາວທ່ອງທ່ຽວລາວ ທີ່ມື້ນີ້ເພິ່ນຕິດພາລະກິດ ບໍ່ສະບາຍໜ້ອຍໜຶ່ງແດ່ ໂດຍ ກໍເລີຍມາກັບເຮົາມື້ນີ້ບໍ່ໄດ້ເນາະ. ແຕ່ວ່າກໍນ້ອງກໍໄດ້ເຮັດເປັນແຄມເປນທີ່ວ່າຊ່ວຍເຫຼືອຄືກັນ ຊ່ວຍເຫຼືອ ແລ້ວກໍຈະມີເປັນແນະນຳສະຖານທີ່ບ້ານເກີດຂອງນ້ອງ ນັ້ນກໍຄືສະຫວັນນະເຂດ. ເຮົາກໍໄດ້ເຫັນສະຫວັນນະເຂດເນາະ ໃນຫຼາກຫຼາຍມຸມເລີຍ ຊຶ່ງເຮົາຍັງບໍ່ທັນໄດ້ໄປ ພໍເຫັນວິດີໂອຂອງນ້ອງໃນການຣີວິວການທ່ອງທ່ຽວ ແລ້ວຮູ້ສຶກວ່າ ເອີຍ ຢາກໄປເວີຍ ມີທັງແບບທີ່ທ່ຽວທຳມະຊາດ ຄາເຟ ຮ້ານອາຫານ ຜູ້ຄົນທີ່ຢູ່ຫັ້ນ ຢາກໄປເຫັນ ຢາກໄປສຳຜັດເທື່ອໜຶ່ງວ່າຊິເປັນຈັ່ງໃດ. ແມ່ນ ແລ້ວກະຍັງມີແຄມເປນໃນການຊ່ວຍເຫຼືອນຳຂອງທາງຝັ່ງສະຫວັນນະເຂດ. ເປັນຊ່ວຍເຫຼືອກ່ຽວກັບຫຍັງ? ແມ່ນ ກ່ຽວກັບທາງຂອງເດັກນ້ອຍ ເຄສລ່າສຸດກໍຄືນ້ອງອອນຈັນ ທີ່ວ່ານ້ອງດີດີເພິ່ນໄດ້ໄປຊ່ອຍ. ໂດຍ ແມ່ນ ແມ່ນ. ກໍຖືວ່າອັນຄົບທຸກຢ່າງເລີຍເນາະ ແມ່ນ ບໍ່ວ່າຈະນອກຈາກ ແມ່ນ ເລື່ອງຂອງການທ່ອງທ່ຽວແລ້ວ ເຮົາໄປທ່ຽວແລ້ວເຮົາກໍມີການຊ່ວຍເຫຼືອໄປພ້ອມ. ແມ່ນ. ອໍ ແລ້ວຄິດວ່າແຕ່ລະຄົນນີ້ຢາກຈະແນະນຳແຫຼ່ງທ່ອງທ່ຽວໃດທີ່ຕົວເອງປະທັບໃຈທີ່ສຸດ ທີ່ວ່າໄປມາແລ້ວ ໂອ້ຍ ຢາກໃຫ້ທຸກຄົນນີ້ລອງໄປເບິ່ງ ໄປສຳຜັດ ໄປທ່ຽວຊີ້ນະ? ໂອເຄ ສຳລັບນ້ອງ ຊ່ວງນີ້ກະຍາມໜາວເນາະ ໂດຍ ທະເລໝອກ ຄືທີ່ທຸກຄົນຮູ້. ນ້ອງຢາກແນະນຳເປັນພູແດນເມືອງ ຢູ່ແຂວງວຽງຈັນ. ແຂວງວຽງຈັນ. ແມ່ນ ງາມແຮງ ຢາກໃຫ້ທຸກຄົນໄດ້ໄປລອງສຳຜັດເບິ່ງ. ຄືຕື່ນແຕ່ເຊົ້າມາສຳຜັດທະເລໝອກນັ້ນລະ ເຫັນຕາເວັນຂຶ້ນ ຖ່າຍຮູບນະງາມໆ. ນີ້ເນາະ. ແມ່ນ. ເຮົາຟັງຊື່ໆ ເຮົາກໍຍັງຮູ້ສຶກວ່າ ງາມ ງາມອີ່ຫຼີ. ແລ້ວແບບມັນເປັນແບບໃດ? ເປັນແບບວ່າໃຫ້ທຸກຄົນສາມາດໄປໄດ້ ຕ້ອງຈອງທີ່ພັກກ່ອນ ຫຼືວ່າເຮົາສາມາດເອົາແບບໄປຕັ້ງແຄມປິ້ງບໍ? ແມ່ນ ຈັ່ງຊີ້ໄດ້ບໍ? ໂດຍ ເພິ່ນຈະມີທີ່ພັກແມ່ນບໍ່? ເປັນຣີສອດ ເປັນຣີສອດຢູ່. ແມ່ນ. ໝາຍເຖິງວ່າມີແຕ່ຂັບລົດໄປແລ້ວເຮົາກໍເອົາແຕ່ເຄື່ອງ ແມ່ນ ອີ່ຫຍັງເຂົ້າໄປເລີຍກໍໄດ້. ແຕ່ງໂຕງາມໆ ໄປຖ່າຍຮູບໄດ້ເລີຍ. ເນາະ. ເພິ່ນໃຫ້ກາງເຕັນບໍ່? ເພິ່ນໃຫ້ກາງເຕັນບໍ່? ວ່າມີເຕັນເປັນແຄມປິ້ງເປັນຫຍັງບໍ່? ມີ ໂດຍ ມີ. ໂດຍ. ເຕັນບໍລິການ ຫຼືເຮົາເອົາໄປເອງກໍໄດ້? ເອົາໂຕນີ້ ເອົາໄປເອງກໍໄດ້. ແມ່ນ. ຄືວ່າເປັນບ່ອນທ່ອງທ່ຽວແບບຈັ່ງໃດ? ແບບແອັດເວັນເຈີ ພວກຜະຈົນໄພ. ໂດຍ ແມ່ນ ຈະເປັນຟີລແບບວິວທຳມະຊາດ ສຳຜັດແບບເຮັດວຽກມາເມື່ອຍໆ ຢາກໄປເຫັນທຳມະຊາດ ແມ່ນ ຢາກຕື່ນມາສູດອາກາດບໍລິສຸດ. ຜ່ອນຄາຍ ຜ່ອນຄາຍ ເນັ້ນຜ່ອນຄາຍໂຕນີ້. ໂດຍ ຄັນເປັນແນວແອັດເວັນເຈີຕ້ອງແບບຂອງນ້ອງເລີຍ ຂໍແນະນຳເລີຍ. ຈັດໄປ. ທີ່ຂອງນ້ອງໄປມາເນາະ ກໍຄືຈະເປັນພູພະນັງໃກ້ໆເລີຍ ຈະເປັນຊັອດທຣິບຕອນເຊົ້າເນາະ. ສຳລັບໃຜທີ່ຮູ້ສຶກວ່າ ໂອ້ ແບບຢາກໄປຍ່າງປ່າເວີຍ ແຕ່ວ່າຢາກໄປປີນພູເວີຍ ແຕ່ວ່າ ໂອ້ຍ ບໍ່ມີເວລາ ແລ້ວກໍແບບຢາກພັກຜ່ອນນຳ ຢາກມີເວລາພັກຜ່ອນໃນຊ່ວງແບບວັນເສົາອາທິດຊີ້ນະເນາະ. ເຈົ້າ. ຈະເປັນພູພະນັງ ໄປທາງເຂດເມືອງສັງທອງ ຢູ່ໃນນະຄອນຫຼວງວຽງຈັນເຮົານີ້ເອງ. ແສດງວ່າຍັງຢູ່ໃນນະຄອນຫຼວງວຽງຈັນ. ແມ່ນ ຍັງຢູ່ໃນນະຄອນຫຼວງວຽງຈັນ ຂັບລົດປະມານ 30 ນາທີກໍຮອດແລ້ວ. ເຈົ້າ. ໂດຍ ກະເຊິ່ງວ່າມັນຈະເປັນແບບແອັກທິວິທີຕອນເຊົ້າຫຼາຍກວ່າ ໃນການທີ່ເຮົາແບບໄປຍ່າງພູຍ່າງປ່າອີ່ຫຍັງປະມານນີ້ ແລ້ວກະໄລຍະທາງທີ່ໄປກໍບໍ່ໄດ້ໄກເນາະ. ເຈົ້າ. ເໝາະສຳລັບມືໃໝ່ທີ່ວ່າຫັດຍ່າງປ່າ ຫັດອອກກຳລັງກາຍອີກໄດ້ທຸກຄົນ. ສາມາດໄປກັບໝູ່ ໄປກັບຄອບຄົວໄດ້ເລີຍ. ໂດຍແບບແຕ່ງຂອງກິນໄປກິນຊີ້ນະ ຍ່າງຂຶ້ນຮອດແບບປາຍພູຊີ້ນະ ແລ້ວກໍເຮົາກໍຊິເຫັນໝອກງາມໆ ແລ້ວກໍຊິເຫັນຝັ່ງເພື່ອນບ້ານຂອງເຮົານຳ. ແມ່ນ ແລ້ວກໍກິນເຂົ້າເຊົ້າຢູ່ຫັ້ນເລີຍ. ແມ່ນ ແມ່ນ ໄກ ແມ່ນ ຊີ້ນະ ໄປ ແມ່ນ ນະຄອນຫຼວງໃກ້ໆເຮົານີ້. ແມ່ນ. ນ້ອງເດວ່າຈັ່ງໃດ? ສຳລັບນ້ອງກະໄປແລ້ວປະທັບໃຈທີ່ສຸດທາງທຳມະຊາດກໍຄືພູພະນັງ ທີ່ເອື້ອຍລັກກີ້ເວົ້າໄປ. ແຕ່ວ່າສິ່ງທີ່ເຫັນ ແລະ ສະຖານທີ່ທີ່ເຫັນແລ້ວຢາກໄປຕອນນີ້ກໍຄືພູຜາມ່ານທີ່ຢູ່ແຂວງຄຳມ່ວນ. ແມ່ນ ເຫັນເພິ່ນວ່າກຳລັງຊິຂໍຂຶ້ນເປັນມໍລະດົກໂລກບໍ? ເຫັນໃນວິດີໂອໃນທາງໂຊຊຽວນີ້ຄືແບບງາມຫຼາຍ. ຢາກໄປສຳຜັດ. ສະແດງວ່າເປັນຄົນທີ່ບໍ່ຄ່ອຍຢ້ານຄວາມສູງແມ່ນບໍ່? ແມ່ນ ມັກລຸຍໆ. ແຕ່ວ່າເຮົາເຫັນຂາສັ່ນໄວ້ຖ້າເນາະ ຍັງບໍ່ກ້າໄປ. ເບິ່ງເພິ່ນຄືໜ້າງາມໆ ແບບວ່າຄືແບບວ່າບໍ່ກ້າໄປບ່ອນສ່ຽງໆ ແຕ່ເພິ່ນໄປບ່ອນສ່ຽງກໍເໝາະໄດ້ ຢູ່ຕຳແໜ່ງເພິ່ນໄດ້ເນາະ. ເພິ່ນກໍເປັນອັນບຸກຄົນໜຶ່ງທີ່ວ່າເປັນສື່ໃນການທີ່ວ່າເຜີຍແຜ່ການທ່ອງທ່ຽວລາວເຮົາ ແບບວ່າມັກແນວນີ້ແຫຼະ ແບບລຸຍໆດີເພິ່ນວ່າ. ເນາະ ກໍຖືໄດ້ວ່າເປັນ ເອີ້ນວ່າທູດທາງການທ່ອງທ່ຽວ ວ່າຊັ້ນຊະ ໃຫ້ຄົນທີ່ມາທ່ຽວເນາະ ໃນປະເທດລາວຫຼາຍຂຶ້ນເນາະ. ແລະສຳລັບສ່ວນໂຕເອງນີ້ ປັດຈຸບັນນີ້ແຕ່ລະຄົນເຮັດອີ່ຫຍັງແດ່ ແລ້ວກະກິດຈະກຳຍາມວ່າງມັກເຮັດຫຍັງ? ວ້າວ ໂດຍ ສຳລັບສ່ວນໂຕເນາະ ລັກກີ້ເອງເນາະ ເຮົາກະມີວຽກປະຈຳຢູ່ ກະຕອນນີ້ເປັນ marketing ແລ້ວກະ social media content creator ເນາະ ໃຫ້ກັບບໍລິສັດ ໂດຍ ບໍລິສັດແສງລາວກຣຸບ ໂດຍ. ໂດຍ ສະແດງວ່າເປັນຄົນມັກເວົ້າມັກວ່າ ມັກແບບນຳສະເໜີອີກຢູ່ແລ້ວແມ່ນບໍ່? ແມ່ນໆໆ ແລ້ວກະມີແບບວ່າເຮັດວຽກຢູ່ນີ້ເນາະ ເຮົາກໍຈະໄດ້ທັກສະເລື່ອງການຕະຫຼາດເຂົ້າໄປອີກ ກໍຈະໄດ້ເຈາະເລິກຂອງ branding ຕ່າງໆ ໃນເຄືອບໍລິສັດອີກ ກໍຄືວ່າເລີຍກັບມີທັກສະໃນການເວົ້າໜ້ອຍໜຶ່ງ ແຕ່ກໍເວົ້າໄປເລື້ອຍ. ໂດຍ. ແມ່ນ ກໍເລີຍວ່າ ນອກຈາກນັ້ນເພິ່ນຊິມາຢູ່ແຖວນີ້ເດ້ ຈັກໜ້ອຍນີ້ນະ. ເອົ້າ ຂ້ອຍຊິບໍ່ຕົກວຽກວ່າຊັ້ນນະ. ກໍຈຳເປັນ ເວົ້າເກັ່ງຍັງບໍ່ແລ້ວເນາະ. ໂອ້ຍ ຕາຍແລ້ວ ເຮັດຈັ່ງໃດຊິຄູນ ຂ້ອຍຊິບໍ່ນັ່ງໃຫ້ບໍ່ ເຈົ້າຊິໃຫ້ຂ້ອຍຢູ່ຢູ່ບໍ່ລາຍການ? ຢູ່ ຢູ່ນຳກັນເນາະ ຄ່ອຍມ່ວນອົບອຸ່ນ. ເອີ ຫຼາຍໆຄົນໄດ້ຢູ່ ເຮົາຈະຄ່ອຍປ່ຽນກັນຂາດໄດ້. ເອີ ມາແລ້ວລະເຫັນ ເບິ່ງໂລກໃນແງ່ດີ ເປັນລາຍການວ່າມັກແບບນີ້ແຫຼະ ໄດ້ເຫັນຈຸດອັນແຕ່ສວຍໆງາມໆ ເພິ່ນວ່າ. ໄປຊິຄູນເມືອເຮົາ. ແລ້ວເວລາວ່າງນ້ອງເນມາມັກເຮັດຫຍັງເປັນພິເສດ? ໂອ້ ກິດຈະກຳຍາມວ່າງ. ໂອ້ ແນ່ນອນເລີຍ ເວລາວ່າງຄື ນອກຈາກທີ່ແບບເຮົາເປັນຄົນມັກອ່ານໜັງສື ອັນຈະເປັນອ່ານຟິກແດ່ ອ່ານໃນເລື່ອງຂອງແບບນິຍາຍແດ່ ແຕ່ກໍຈະເປັນນິຍາຍແນວທາງຂອງແບບ ມັກເລື່ອງກ່ຽວກັບເລື່ອງลี้ລັບ. ໂອ້ ໂດຍ ຄວາມສາມາດພິເສດ ໂດຍ ຄວາມສາມາດ ພິເສດຕົວເອງ ແບບວ່າຄວາມສາມາດຕົວເອງ. ຕົວກັບຄັນວ່າງແບບ ຄືຮູ້ສຶກວ່າ ເອີຍ ບໍ່ໄດ້ຫຼິ້ນດົນ ບໍ່ໄດ້ຈັບດົນ ກໍຈະເປັນກີຕາ. ໂອ້ ກີຕາປະມານນີ້ ໂດຍ. ເນາະ ນາງສາວທ່ອງທ່ຽວນີ້ເກັ່ງຫຼາຍດ້ານເດ້. ຝຶກຮ້ອງເພງ ແມ່ນ ເນາະ ຝຶກຮ້ອງເພງ ຝຶກຮ້ອງເພງອີກ. ໂດຍ ປ້າ ແມ່ນ ທີ່ທຸກຄົນຊິໄປຢູ່ເຈເດ້ເນາະບັດນີ້ເນາະ. ເຈົ້າເດ້ ຄວາມສາມາດເຈົ້າເດ້ຊັ້ນນະ. ບໍ່ມີຫຍັງຕອນນີ້ ມີແຕ່ຄວາມງາມ. ມີແຕ່ໂຕກັບຫົວໃຈ. ໃຄແດ່ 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 ມີຄວາມງາມ. ໂດຍ ສຳລັບນ້ອງຄື ຊ່ວງປະກວດ ພໍດີປະກວດແລ້ວປຶບກະພໍດີຈົບໃໝ່ໆເລີຍ ແລະຕອນນີ້ກໍໄດ້ເຮັດວຽກທີ່ເຮົາກະເພິ່ງພໍໃຈ ແລ້ວກະ ໂດຍ ຕອນນີ້ນ້ອງເປັນຜູ້ຊ່ວຍປະທານຢູ່ບໍລິສັດ BYD ລາວ. ໂດຍ ແມ່ນ ແລ້ວກະໄດ້ນຳໃຊ້ທັກສະທີ່ມີຄືນ້ອງຮຽນພາສາຈີນ. ໂອ້. ແມ່ນ ເຊິ່ງຕອນນີ້ກະເຮັດວຽກມີຫົວໜ້າ ຫົວໜ້າເປັນຄົນຈີນ ກະໄດ້ໃຊ້ທັກສະຕົງນີ້ ແມ່ນ ຂອງຕົວເອງ. ແມ່ນ ພັດທະນາທັກສະຂອງຕົນເອງ ແລ້ວກະຄິດວ່າໃນອະນາຄົດກະຈະນຳສະເໜີປະເທດລາວເປັນພາສາຈີນ ເພາະວ່າອັນນັກທ່ອງທ່ຽວເຮົາດຽວນີ້ສ່ວນຫຼາຍກໍຄົນຈີນ. ແມ່ນ ແມ່ນ ກໍຈະໃຊ້ພາສາໃນການສື່ສານ. ໂດຍ ໂດຍ ດີ ດີເນາະ ຄວາມສາມາດກໍເກັ່ງຫຼາຍດ້ານ. ແຮ່ງຟັງແລ້ວແຮ່ງຮູ້ສຶກວ່າ ເອົ້າ ແລ້ວເຮົາມີຫຍັງລະບັດນີ້ ບໍ່ມີຫຍັງນຳສະເໜີ. ນ້ອງເດ ນ້ອງແມ່ນຕອນປະກວດ ພໍດີປະກວດຈົບ ພໍດີຈົບ ມ.7 ເນາະ ໂດຍ ຈົບ ມ.7 ແລ້ວກະປັດຈຸບັນກຳລັງກຽມໂຕ ກຽມແຜນໄປຮຽນຕໍ່. ໂອ້ ຕອນນີ້ເຮົາຄິດໄວ້ບໍ່ວ່າເຮົາຊິຮຽນດ້ານໃດ ກ່ຽວກັບຫຍັງ? ອາດຈະຮຽນທາງການໂຮງແຮມ ການທ່ອງທ່ຽວນີ້. ໂອ້ ພໍດີເລີຍ ເອີ ມາຖືກສາຍເລີຍ. ເພາະວ່າໄດ້ປະກວດແລ້ວຮູ້ສຶກວ່າ ໂອ້ ແຮ່ງມັກການທ່ອງທ່ຽວ ແມ່ນບໍ່? ຢາກນຳສະເໜີການທ່ອງທ່ຽວລາວໃຫ້ຫຼາຍຂຶ້ນຊີ້ເດີ ເລີຍຢາກໄປຮຽນຕົວນີ້. ໂດຍ ແລ້ວກິດຈະກຳຍາມວ່າງຕົວເອງເດ ມັກເຮັດຫຍັງ ຫຼືວ່າຄວາມສາມາດພິເສດເຮົາ? ກິດຈະກຳຍາມວ່າງຊ່ວງນີ້ກໍຈະເປັນການອອກກຳລັງກາຍ ການໄປຍ່າງພູ ໄປຍ່າງນຳທາດຫຼວງອີ່ຫຍັງຊີ້ ໂດຍ ອອກກຳລັງກາຍຕອນແລງ. ກໍນອກຈາກສົມທີ່ວ່າເປັນນັກສາວທ່ອງທ່ຽວເດ້ ຖາມເວລາວ່າງ ຖາມກິດຈະກຳຫຍັງຕ່າງໆ ກໍແມ່ນທ່ຽວໝົດເລີຍໃດ໋. ເອີ ໄອ້ແກ້ວ ອັນໜຸ່ມໆ ເວລາວ່າງ ໄດ້ບໍ່? ກິດຈະກຳຍາມວ່າງກໍຊິຄູນລະປີ້ງ. ບໍ່ ເຈົ້າ ອັນບໍ່ມີຄຳຖາມຖາມນ້ອງໆນັກສາວໄດ້ຫວາ? ບາງເທື່ອວ່າບໍ່ອາຍຖາມຫັ້ນນະ ກໍເລີຍວ່າຈະໂຍນຄຳຖາມໃຫ້ຕອນນີ້ນະ. ໝົດແລ້ວເດ້ ຖາມໝົດລະ. ໝົດແລ້ວຫວາ? ຢາກຖາມໝົດລະ ຄິດວ່າຖາມໝົດລະ ແຕ່ນ້ອງກໍຕອບໄດ້ດີເລີຍ. ແຕ່ລະຄົນຕອບໄດ້ດີ. ຢາກຖາມວ່ານ້ອງໂສດບໍ່ ບໍ່ໂສດບໍ່ ສຳລັບບາງເທື່ອທີ່ເຂົ້າທາງເຈົ້າ. ໂອ້ ບໍ່ກ້າຖາມແລ້ວ ບໍ່ກ້າເອື້ອມ. ມານີ້ກໍຍັງນັ່ງແຂງຢູ່. ເອີ ເນາະ ແລ້ວກະຖ້າສົມມຸດວ່າເນາະ ຄືນ້ອງເລົ່າມານີ້ກໍໜ້າສົນໃຈຫຼາຍເດ້ ກ່ຽວກັບເລື່ອງຂອງການທ່ອງທ່ຽວ 18 ແຂວງ ແຄມເປນຕ່າງໆ. ສົມມຸດວ່າທ່ານຜູ້ຊົມທີ່ຮັບຊົມຢູ່ຢາກຈະຕິດຕາມເດ້ວ່າ ອຸ້ຍ ເຮົາຊິຕິດຕາມໄດ້ຈັ່ງໃດ? ເຮົາມີແບບເຮັດເປັນແບບຄລິບລົງຢູທູບບໍ່ ລົງຊ່ອງ ລົງຫຍັງຕ່າງໆບໍ່ ຫຼືແນວໃດ? ດຽວແນະນຳໃຫ້ຟັງນີ້. ສຳລັບໃຜທີ່ວ່າຕິດຕາມເນາະ ກ່ຽວກັບການທ່ອງທ່ຽວຂອງລາວຢູ່ ແນ່ນອນວ່າພາດບໍ່ໄດ້ກັບທາງເພຈ Miss Tourism ລາວ 2025 ເຮົາແນ່ນອນ ກັບແຄມເປນຂອງເຮົາ. ແຕ່ກະບໍ່ໄດ້ສະເພາະແຕ່ແຄມເປນເລີຍເນາະ ໃນແຄມເປນຂອງທາງກອງປະກວດເນາະ ທີ່ເພິ່ນມີແຜນໃຫ້ເຮົາຢູ່ແລ້ວ ພາຍໃນແບບວາລະ 1 ປີທີ່ເຮົາຈະພາກັນໄປ 18 ແຂວງນີ້ເນາະ ໂດຍ ກະຍັງມີເປັນໄລຟ໌ສະໄຕລ໌ ການທ່ອງທ່ຽວແບບໄລຟ໌ສະໄຕລ໌ຂອງເຮົາ ບໍ່ວ່າຈະເປັນການທ່ຽວແບບທາງການ ຫຼືວ່າການທ່ຽວແບບໄປແບບ ສ່ວນໂຕ ແບບໂຕເອງ ແບບສະໄຕລ໌ຂອງຕົນເອງເນາະ ທຸກຄົນກໍສາມາດຕິດຕາມໄດ້ເລີຍ ບໍ່ວ່າແບບເຮົາຊິໄປ ຄືຍົກຕົວຢ່າງເນາະ ກີ້ເອງເນາະ ຫາກໍໄປໄຊສົມບູນມາ ໂດຍ ກະແບບທາງກອງເພິ່ນກະວ່າ ໂອ້ ດີເວີຍ ແບບໄດ້ແບບເຜີຍແຜ່ເປັນໃນແບບຂອງຕົວເອງໄປເລີຍ ອີ່ຫຍັງປະມານນີ້ ໂດຍ ໂດຍ ແລ້ວກະມີແຜນຊິໄປຫຼວງພະບາງໃນມື້ອື່ນນີ້ ໂອ້ ແມ່ນແນ່ນອນ ເຮົາມີມຸກມາໃຫ້ຕິດຕາມແນ່ນອນ. ອັນນີ້ແມ່ນໄປອັນຂອງບັນດາ ແມ່ນ ນາງສາວທ່ອງທ່ຽວ. ອັນນີ້ຄືສຳລັບອັນໂຕນີ້ແມ່ນພວກເຮົາຫາກໍໄປກັນມາລ່າສຸດເລີຍ ກໍຄືໄປລາຟອເຣສ ແມ່ນ ໄປຄົບກັນເຈັດຄົນເລີຍໂຕນີ້ ໂດຍ ມ່ວນແຮງ ແລ້ວກະແບບເປັນແນວທາງໃຫ້ໃຜທີ່ວ່າ ເອະ ທ້າຍອາທິດນີ້ ຫຼືວ່າ ໂອ້ ເຮົາຊິໄປທ່ຽວໃສດີທ້າຍປີນີ້ ແມ່ນ ຊີ້ນະ ວ່າ ໂອ້ ໄປລາຟອເຣສດີບໍ່ ລາຟອເຣສມີກິດຈະກຳ ແລ້ວກະມີການຕັ້ງໂຄງຕັ້ງແຄມອີກ ໂດຍ ເພາະວ່າບາງຄົນອາດຈະບໍ່ຮູ້ວ່າຢູ່ບ່ອນໃດ ຢູ່ແຂວງໃດ ຫຼືວ່າຢູ່ ແຂວງໃດ ແມ່ນ ໄປທາງໃດ ອີ່ຫຍັງປະມານນີ້ ໂດຍ ມີຫຍັງໃຫ້ເຮັດແດ່ ຕອນໄປພັກຢູ່ໃສດີ ກິນຫຍັງດີ ອີ່ຫຍັງ ແມ່ນ ແມ່ນ ຖືວ່າບອກ ເອົາອັນໜຶ່ງສະຖານທີ່ທ່ອງທ່ຽວທີ່ວ່າຢາກແນະນຳທີ່ສຸດວ່າເໝາະກັບທີ່ວ່າຍາມອັນບັນຍາກາດທີ່ວ່າອາກາດໜາວແບບນີ້ ແລ້ວກະ ໂດຍ ບອກ ທ້າຍປີແດ່ເນາະ ບອກສະຖານທີ່ທ່ອງທ່ຽວນຳເລີຍວ່າຕັ້ງຢູ່ໃສ ບ້ານໃດ ອີ່ຫຍັງຈັ່ງໃດຫັ້ນນະ. ແນະນຳເລີຍ ເພາະວ່າກີ້ກໍຈະໄປຄືກັນ ຈະເປັນເມືອງງອຍທຸກຄົນ ເມືອງງອຍ ຫຼວງພະບາງ ອາກາດດີຕອນນີ້ນະ ອາກາດກຳລັງແບບເຢັນ ແລ້ວກໍບໍ່ຮ້ອນຫຼາຍ ນອນສະບາຍ ແມ່ນ ເໝາະແກ່ການໄປເຂົ້າດາວກັບຄອບຄົວ ໄປກັບໝູ່ຄູ່ຮັກກໍໄດ້ ຫຼືໄປຄົນດຽວກໍໄດ້. ເຮົາກໍຢາກຄິດຍາກໜ້ອຍໜຶ່ງ ໄປນຳຄອບຄົວອີກໄດ້ຢູ່ ນຳຄູ່ຮັກ ໄປນຳນ້ອງໆໄດ້ບໍ່? ໄດ້ ໄດ້ ເນາະ ໄປນຳນ້ອງໆຊະ ຊິໄດ້ງາມຄືນ້ອງໆແດ່ເນາະ. ອັນນີ້ກໍຖືວ່າເປັນແຫຼ່ງທ່ອງທ່ຽວທີ່ນ້ອງໆແນະນຳເນາະ ສຳລັບຜູ້ໃດທີ່ວ່າຢາກຈະຕາມຮອຍນ້ອງນາງສາວທ່ອງທ່ຽວລາວ ບາງທີຊິໄດ້ງາມຄືເພິ່ນເດ້ເນາະ ໄປທ່ຽວຄືເພິ່ນເນາະ ໄດ້ມີການອອກກຳລັງກາຍໄປນຳ ທ່ຽວຊົມທຳມະຊາດໄປນຳ ເພາະວ່າເຊື່ອແນ່ວ່າຢູ່ໃນປະເທດລາວຂອງເຮົາຫຼາຍຄົນກໍອາດຈະຍັງບໍ່ຮູ້ຫຼາຍໆແຫຼ່ງທ່ອງທ່ຽວ ທີ່ອາດຈະກຳລັງພັດທະນາ ຫຼືວ່າມີດົນແລ້ວ ແຕ່ວ່າບໍ່ໄດ້ຮັບຄວາມນິຍົມຈັ່ງຊີ້ ກໍຖືວ່ານ້ອງໆກໍເປັນສື່ກາງໃນການເຜີຍແຜ່ວ່າຊັ້ນຊະເນາະ. ແລ້ວບັດນີ້ຄຳຖາມນີ້ສຳຄັນເລີຍ ເພາະວ່າຫຼາຍໆຄົນເບິ່ງ ໂອ້ຍ ແຍງ ຢາກເປັນຄືເອື້ອຍເດ້ ຢາກເປັນຄືນ້ອງໆ ວ່າແບບງາມ ມີຄວາມຮູ້ຄວາມສາມາດແນວນີ້ ແລ້ວຖ້າສົມມຸດວ່າບາງຄົນທີ່ເບິ່ງຢູ່ ຢາກຈະກ້າວເຂົ້າມາເປັນຄືນ້ອງ ຄືນາງສາວທ່ອງທ່ຽວລາວເນາະ ຢາກຝາກຫຍັງເຖິງບັນດາທຸກໆຄົນທີ່ຮັບຊົມຢູ່ໃນປັດຈຸບັນນີ້? ໂດຍ ຖ້າວ່າເຮົາມີຄວາມຝັນແລ້ວໃຫ້ລົງມືເຮັດ ບໍ່ຕ້ອງຢ້ານ ໂດຍ ບໍ່ຕ້ອງຢ້ານ ເຮັດໄປໂລດ ເຖິງບໍ່ໄດ້ເຮົາກໍເລີ່ມຕົ້ນໃໝ່ໄດ້ ເຮັດຈົນກວ່າມັນຈະເຖິງຄວາມຝັນຂອງເຮົາ ແມ່ນ. ແລ້ວເຮົາມີອັນການກຽມໂຕແນວໃດບໍ່ ກ່ອນທີ່ວ່າທີ່ເຂົ້າມາປະກວດຈັ່ງຊີ້ນະ ໄດ້ກຽມໂຕອີ່ຫຍັງແມ່ນບໍ່ ເພື່ອປະກັນ ເພື່ອນ້ອງໆທີ່ວ່າເບິ່ງ ເຂົາເຈົ້າຢາກມາປະກວດນຳ ໃຫ້ກຽມດ້ານໃດແດ່ວ່າຊີ້ຊະ. ແມ່ນ. ຫຼັກໆເລີຍນ້ອງໆ ກໍຄືເວົ້າດ້ວຍເລື່ອງເວທີນາງສາວເນາະ ກໍຄື ໂດຍ ດ້ານຄວາມຮູ້ ຄວາມສາມາດເປັນສິ່ງທີ່ສຳຄັນ. ເຈົ້າ. ແມ່ນ ນອກເໜືອຈາກຄວາມງາມທີ່ເຮົາມີ ທຸກຄົນມີຄວາມງາມເປັນຂອງຕົວເອງຢູ່ແລ້ວ ມີເອກະລັກ ເຂົາເຈົ້າເອີ້ນເປັນຂອງຕົວເອງຢູ່ແລ້ວ ດຶງສັກກະຍະພາບທີ່ຕົວເອງມີອອກມາ ຝຶກຝົນທັກສະ ບໍ່ວ່າຈະເປັນເລື່ອງການເວົ້າ ຄວາມສາມາດ ໂດຍ ຫຼືແມ້ກະທັ່ງເລື່ອງພາສາ ໂດຍ ແມ່ນ ອັນນີ້ສຳຄັນຫຼາຍໃນການ ເຈົ້າ ເປັນການເອີ້ນວ່າຍຶດ ເອີ້ນວ່າດຶງໃຈກຳມະການໄດ້ເລີຍ. ແມ່ນ. ແມ່ນ. ກໍຖືວ່າເນາະ ເຊື່ອແນ່ແຫຼະວ່າສາວລາວທຸກຄົນກໍມີຄວາມງາມຂອງຕົວເອງ ແຕ່ວ່າ ແມ່ນ ເຮັດຈັ່ງໃດເນາະ ດຶງຈຸດເດັ່ນຂອງຕົວເອງອອກມາໃຫ້ກັບອັນຄະນະກຳມະການ ໄດ້ເຫັນ. ໂອ້ ແມ່ນ ຜູ້ນີ້ນີ້ຖືວ່າເນາະ ມີຄວາມສາມາດຄວາມຮູ້ຈັ່ງຊີ້ນະເນາະ. ແມ່ນ. ແລ້ວນ້ອງເດຢາກຝາກຫຍັງເຖິງບັນດານ້ອງໆ ຫຼືວ່າຜູ້ທີ່ຈະເຂົ້າມາປະກວດໃໝ່? ເນາະ ຢາກຝາກວ່າ ວິໄນເປັນສິ່ງທີ່ສຳຄັນເນາະ ແລ້ວກະການເຮັດວຽກຮ່ວມກັນເນາະ ເປັນສິ່ງທີ່ສຳຄັນ ຢາກໃຫ້ທຸກຄົນໃສ່ໃຈເລື່ອງນີ້ຫຼາຍໆ ແລະກຽມໂຕມາຫຼາຍໆ ບໍ່ ແລະການທີ່ຈະປະກວດ ຫຼືວ່າເຮັດວຽກຈັ່ງຊີ້ນະ ມັນບໍ່ໄດ້ຈຳກັດອາຍຸວ່າເຮົາອາຍຸເທົ່າໃດ ແຕ່ວ່າສິ່ງທີ່ສຳຄັນຄືການເຮັດວຽກຮ່ວມກັນ. ຢາກໃຫ້ທຸກຄົນກຽມຄວາມເປັນມືອາຊີບຂອງຕົວເອງ ແບບໄປເຮັດວຽກຮ່ວມກັບຄົນອື່ນ. ລູກຄົນລະພໍ່ລະແມ່ອີກເດ້ເນາະ ວ່ານິໄສແຕ່ລະຄົນອາດຈະບໍ່ຄືກັນເນາະ ນີ້ກໍຕ້ອງແບບວ່າກຽມໂຕດ້ານນີ້ນຳຕື່ມອີກ. ແລ້ວກໍທີ່ສຳຄັນແມ່ນເພິ່ນເອົາແບບແຕ່ລະແຂວງອີກໃດ໋ ບັດນີ້ເນາະ ແລ້ວກໍມີປະເພນີ ວັດທະນະທຳ ການດຳລົງຊີວິດທີ່ວ່າແຕກຕ່າງກັນອອກໄປ. ອັນນີ້ກໍຖືວ່າເປັນອີກໜຶ່ງຢ່າງທີ່ເຮົາມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ກັນເນາະ ສຳລັບລາຍການຂອງພວກເຮົາມື້ນີ້ກໍຖືວ່າ ໂອ້ຍ ສ້າງສີສັນ ແລ້ວກໍຄວາມແບບ ສົດໃສຂອງລາຍການ. ໄດ້ນາງສາວທ່ອງທ່ຽວລາວມາລາຍການເຮົາ ແລ້ວກໍຖືເປັນອີກໜຶ່ງ ເພາະວ່າເຮົາຍັງຮູ້ຢູ່ເໝືອນກັນບໍ່ ປະເທດລາວເຮົາ ແມ່ນ ກໍຢາກໃຫ້ວ່ານັກທ່ອງທ່ຽວທັງພາຍໃນປະເທດ ແລະ ຕ່າງປະເທດ ໄດ້ຮູ້ວ່າສະຖານທີ່ທ່ອງທ່ຽວລາວເຮົາມີຫຼາຍສະຖານທີ່ ບໍ່ວ່າຈະເປັນປະຫວັດສາດ ທຳມະຊາດ ກໍມີຫຼາຍເນາະ. ອັນນີ້ເພິ່ນກໍເປັນຖືວ່າທູດທ່ອງທ່ຽວເນາະ ອັນນີ້ກໍຖືວ່າເປັນອັນໜຶ່ງທີ່ວ່າດຶງດູດນັກທ່ອງທ່ຽວເຂົ້າມາທ່ຽວລາວຂອງພວກເຮົາ. ເຈົ້າເນາະ ຢ່າສູ່ວ່າແຕ່ນັກທ່ອງທ່ຽວເຖາະ ເຮົາເອງນີ້ນະ ຢາກໄປແລ້ວແມ່ນບໍ່? ແບບຟັງແລ້ວແບບຢາກລອງໄປເບິ່ງ. ມີເທື່ອລືມເມືອງງອຍໄປກໍຍັງກໍມີເນາະ. ເນາະ ແມ່ນໆ ເວົ້າມາແລ້ວກໍຄິດອອກ ເມືອງງອຍຄືຊິງາມເວີຍ ຍາມນີ້ເນາະ ເພາະວ່າກໍຖືວ່າອາກາດເຢັນນີ້. ອັນນີ້ກໍຖືວ່າເປັນການເຜີຍແຜ່ ແລ້ວກະມາສຳພາດໃນມື້ນີ້ ກະຕ້ອງຂໍຂອບໃຈນ້ອງໆ ແລະກະທີມງານນາງສາວທ່ອງທ່ຽວລາວຫຼາຍໆເດີ ຂອບໃຈຫຼາຍໆ. ເອົາ ສອງໜຸ່ມກໍບໍ່ຂອບໃຈເພິ່ນເລີຍບໍ່? ໂອ້ຍ ຊຶ້ງແບບວ່າຍັງຊຶ້ງ ຍັງຕະລຶງໃນຄວາມງາມຢູ່ ຍັງແຂງຢູ່. ດົນໆກໍຈະມີງາມໆມາຢ້ຽມຢາມແບບນີ້ແຫຼະ. ຊີ້ແຫຼະ ຕອນໄປຈີບຜູ້ສາວທຳອິດກໍນັ່ງມິດຊີ້ແຫຼະ ບໍ່ກ້າເວົ້າ ບໍ່ກ້າວ່າ. ເດ້ ເບິ່ງຄອມເມັນຈາກແຟນລາຍການ ເທື່ອເພິ່ນ